ຮອດຄົນເລີຍ ກ້ອນຄຳໃຫຍ່ ໄດ້ເຫື່ອແລ້ວບາດນີ້ ຫາກໍໄດ້ສອງລອບ ສອງລອບ ຕ້ອງໃຫ້ໄດ້ລອບທີສາມ ທີສີ່ ເຫື່ອສັດເລີຍບາດນີ້. ບັນຍາກາດຍາມເຊົ້າພີ່ນ້ອງເອີຍ ຢູ່ໜອງແທ່ງຄຳ ເມືອງວິລະບູລີເນາະ. ມື້ນີ້ບ່າວດອນກໍໄດ້ມາວິ່ງອີກ ອອກກຳລັງກາຍ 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 ເພື່ອລຽກເຫື່ອຍາມມື້ເຊົ້າພີ່ນ້ອງເອີຍ. ສຸຂະພາບບໍ່ຄ່ອຍເປັນໃດ ໄມເກຣນຂຶ້ນພີ່ນ້ອງເອີຍ ໄມເກຣນຂຶ້ນ ກໍເລີຍຫາເດີນໃຫ້ເພື່ອນເຜົາຜານ. ຝົນຕົກມື້ວານ ຝົນຕົກຢ່າງແຮງເລີຍຢູ່ວິລະພີ່ນ້ອງເອີຍ ຢູ່ເມືອງແຮ່ບໍ່ຄຳກໍຝົນຕົກແຮງ ໄດ້ເຫື່ອເລີຍ. ບັນຍາກາດຊິວໆ ທຸກຄົນ ເບິ່ງນຳກັນ ຍາມມື້ເຊົ້າ 6 ໂມງເຊົ້າ ຢູ່ທີ່ໜອງແທ່ງຄຳ ເມືອງວິລະບູລີ ປະມານນີ້ເນາະ. ຈະເປັນໜອງນ້ຳຈືດ ເພິ່ນເຮັດໄວ້ເພື່ອເປັນສາທາລະນະເນາະ ບໍລິສັດລ້ານຊ້າງມິລາໂດນເປັນຄົນສ້າງວ່າຊັ້ນຊະ ເປັນຂອງຂວັນໃຫ້ຊາວເມືອງວິລະບູລີເນາະ. ຈະເປັນໜອງທີ່ວ່າເພິ່ນປັບປຸງ ກັ້ນເປັນຄັນເນາະ ແລ້ວກໍທາງນີ້ຊິເປັນເຂື່ອນກັ້ນ ທາງເປັນຖະໜົນເນາະ. ເພິ່ນກໍສ້າງສາລາເສຍ ແຕ່ເພິ່ນບໍ່ເຮັດຫຼັງຄາໃສ່ພີ່ນ້ອງເອີຍ. ຄັນແມ່ນເຮັດຫຼັງຄານີ້ຊິງາມກວ່ານີ້ ອັນນີ້ມັນກາງແປນເລີຍ. ຖ້າເຮັດຫຼັງຄາໃສ່ນີ້ມັນກໍຊິມີຄວາມຄົງທົນ ອັນນີ້ໂດນແດດໂດນຝົນກໍຈັກຊິສ່ຳໃດເນາະ ປະມານນັ້ນ. ໄດ້ເຫື່ອເລີຍທຸກຄົນເລີຍ. ດຽວຊິວິ່ງອີກລອບໜຶ່ງກ່ອນທ່ານຜູ້ຊົມ ດຽວຕິດຕາມການເດີນທາງ ຫຼືວ່າການອອກກຳລັງກາຍຂອງບ່າວລອນໜຸ່ມລາວເດີທຸກຄົນ. ເກັບພາບບັນຍາກາດມາຝາກຍາມເຊົ້າ ຍາມເຊົ້າ. ມື້ນີ້ກໍເປັນວັນພະເນາະ ອາດຊິໄດ້ຍິນສຽງໂທລະໂຄ່ງຂອງຍາຄູເພິ່ນເນາະ ເພິ່ນເປີດເປັນອັນນັ້ນ ເປັນເທດທຳວ່າຊັ້ນຊະ. ຍາມມື້ເຊົ້າເພິ່ນເປີດແຕ່ເດິກພຸ້ນນະ ແຕ່ຕີ 4 ພຸ້ນເນາະ. ພໍດີບັງເອີນຜູ້ຂ້າກໍຕື່ນແຕ່ເຊົ້າໃນມື້ນີ້ ຕື່ນແຕ່ຕີ 4 ເນາະ ເພິ່ນກໍເປີດໂທລະໂຄ່ງແຕ່ເຊົ້າ. ທາງຍາຄູຍາຊາເພິ່ນກໍໄດ້ ວັນພະພີ່ນ້ອງເອີຍ ວັນເພັນເດືອນ 6 ຫຼືຈັ່ງໃດນີ້ແຫຼະ ວັນວິສາຂະບູຊາຫຼືຫຍັງນະ ເວົ້າບໍ່ຖືກຂໍອະໄພເດີທຸກຄົນເນາະ. ເປັນວັນ 15 ຄ່ຳເດືອນ 6 ບໍ່ ຫຼືຈັ່ງໃດ. ໂອເຄທຸກຄົນ ດຽວເຮົາກໍຊິວິ່ງອີກລອບໜຶ່ງ ກໍຈັ່ງຊິກັບເມືອເນາະ. ໂອເຄ ໂອເຄ. ມາຮອດຈຸດນີ້ກະພັກຜ່ອນຈັກໜ້ອຍ ເດີນເອົາ ເດີນແບບ ເດີນຍ່າງກ້າວແບບ ອັນເອົາ ຈັງຫວະວິ່ງ ຈັງຫວະແລ່ນກໍແລ່ນຢູ່ທຸກຄົນ. ຮອດນີ້ເຮົາກະ ບ້ານເຮືອນຫຼັງງາມ ຕິດໃຈບ້ານຫຼັງນີ້ເນາະ ງາມ ໄມ້ເບິດ ເສົາກໍເສົາເລີຍ. ຍັງໄດ້ສັກຫຼັງແມ່ນທຸກຄົນ ຄືຊິຄັກ ຕັ້ງໄວ້ຢູ່ສວນເນາະ ງາມໆ. ສຽງຫາຍໃຈເດີທຸກຄົນເດີ ໄດ້ເຫື່ອຢູ່. ຮວກ ຮວກ ຫຍັງຮວກ ຄຳວ່າຮວກ ຄວາມໝາຍຫຍັງວະ ຮວກ ຫຼື ຮວກ ຖັງຂີ້ເຫຍື້ອພີ່ນ້ອງ ເວສວັດ ເວສວັດ ຫຍັງພາສາອັງກິດ. ຈຸດນີ້ກໍມີຕົ້ນມະມ່ວງພີ່ນ້ອງ ທີ່ເຄີຍໂຫນ ມື້ນັ້ນໂຫນຢູ່ນີ້ແຫຼະ ໂຫນອອກກຳລັງແຂນ. ຕົ້ນມ່ວງໃຫຍ່ໂພດ ໄດ້ເຫື່ອຫຼາຍເຕີບແລ້ວແຫຼະ. ກະທຸກມື້ນີ້ກະຄື ກະຢາກອອກກຳລັງກາຍ ເພາະວ່າມັນຮູ້ສຶກວ່າສຸຂະພາບຕົວເອງບໍ່ຢາກປານໃດ ທ່ານຜູ້ຊົມ. ມັນຈັ່ງໃດລະ ບາງເທື່ອເຮົາເຈີສະພາບອາກາດເນາະ ສະພາບອາກາດທີ່ວ່າຢູ່ໃນໂຮງງານ ມັນກະຊິມີພວກສານປົນເປື້ອນຫຼາຍເລີຍ ຮູ້ສຶກວ່າຊີວິດປວດຫົວ ເພື່ອປວດຫົວຂ້າງດຽວມົບໆ ສຸຂະພາບກໍໄດ້ພີ່ນ້ອງເອີຍ. ສະນັ້ນເຮົາຕ້ອງດູແລຕົວເອງເນາະ ອອກກຳລັງກາຍ ວິ່ງໃຫ້ເຫື່ອອອກ ເຫື່ອມັນເຜົາຜານ ເຮັດໃຫ້ຄວາມດັນອີ່ຫຍັງຕ່າງໆ ມັນອາດຊິພໍແກ້ໄຂໄດ້ເນາະ. ການອອກກຳລັງກາຍກໍເປັນສິ່ງທີ່ດີ ແຕ່ວ່າລົດກໍເລີຍຍ້າຍເວລາມາຍາມມື້ເຊົ້າເນາະ ຕື່ນເດິກລຸກເຊົ້າ ວິ່ງມື້ໜຶ່ງຈັກ 100 ແມັດນີ້ກໍຍັງດີທຸກຄົນ ໃຫ້ເຫື່ອອອກ. ຫ້າມລົງລອຍນ້ຳເພິ່ນວ່າ ມີປ້າຍບົ່ງບອກ ແຕ່ລະຈຸດມີປ້າຍບົ່ງບອກ ຫ້າມລົງລອຍນ້ຳເພິ່ນວ່າ ຫ້າມລົງລອຍນ້ຳເພິ່ນວ່າ. ແລ້ວຕົງຊື່ອາດຊິປີ້ນກັບເນາະ ເພາະມັນເປັນກ້ອງໜ້າ ລົງນ້ອຍປາແຊວໆ ທຸກຄົນ. ຈຸດນີ້ເພິ່ນກໍຈະທຳເປັນສູງໆ ຂຶ້ນມາໝົດ ເພິ່ນຊິມີແຜນການເຮັດສາລາບໍ່ນີ້ ເຮັດສາລາໃຫ້ແບບຄົນມານັ່ງ ຊິວໆເນາະ ໜ້າຊິເຮັດອີກສາລາໜຶ່ງຢູ່ນີ້ເນາະ ຊິຄັກວ່າ. ໂອ້ ຕອນຍາມມື້ເຊົ້າປາມັນຂຶ້ນມາ ມາຫາຍເອົາອົກຊີເນາະ ຍາມເຊົ້າ ມັນຊິໂຜ່ຂຶ້ນໜ້ານ້ຳ ປານ້ຳປິງ. ຕົ້ນໄມ້ຢືນຕົ້ນ ມີແຕ່ກາຝາກ ເຟີນ ແຕ່ເຟີນທຸກຄົນ ກາຝາກ ເຟີນຫຼາຍ ຕົ້ນໄມ້ຢືນຕົ້ນ ງາມບໍ່ ກາຝາກ. ເຫັນບໍ່ ປາບ່ອນທຸກຄົນ ປາບ່ອນ ປາບ່ອນທຸກຄົນເດີ. ໂອ້ຍ ເຫັນມືຕົວເອງວ່າກັນເດີທຸກຄົນເດີ. ໂອ້ຍ ເຫື່ອຍ້ອຍເລີຍ ເຫື່ອ ຖືວ່າຊຶມເລີຍເຫື່ອນີ້. ໂອເຄທຸກຄົນ ເຮົາກໍຊິຍ່າງຕໍ່ເນາະ ເບິ່ງທຳມະຊາດທາງຫຼັງກ່ອນ. ທາງຫຼັງກໍຈະເປັນພູເຂົາ ຕື່ນເຊົ້າມາຊິມີອາຍໝອກ ຫຼື ອາຍນ້ຳຝົນນີ້ແຫຼະເນາະ. ອາດຊິບໍ່ແມ່ນອາຍໝອກດອກ ເພາະວ່າມື້ວານນີ້ກໍຝົນຕົກຢ່າງແຮງເລີຍ. ເພິ່ນວ່າຝົນຕົກບໍ່ທົ່ວຟ້າ ເພິ່ນວ່າ. ທາງເມືອງແຮ່ຕົກແຮງ ຖ້າອອກມາທາງຕົວເມືອງວິລະພັດບໍ່ແຮງປານໃດ. ວ່າໃກ້ໆກັນ ກໍຕົກບໍ່ຄືກັນ. ມື້ວານນີ້ຫຼາຍທີ່ຫຼາຍໝ່ອງເນາະ ກໍຕົກ ໂດຍສະເພາະແມ່ນຢູ່ທາງບ້ານ. ເຫັນເພິ່ນລົງເຟສ ນ້ຳຈົນລົ້ນຄັນລົ້ນແອ່ງວ່າຊັ້ນ. ໂອ້ ຖືວ່າເປັນຝົນຊຸດນີ້ແຮງຊະທຸກຄົນ. ກົບຂຽດຄືຊິອອກຫຼາຍເນາະ. ໂອເຄ ເຮົາກໍຊິເດີນທາງຕໍ່ເນາະ ຊິເດີນທາງອອກມາທາງພຸ້ນ ໂຄ້ງໄປພຸ້ນລະທຸກຄົນ ໂຄ້ງໄປພຸ້ນ ອອກພຸ້ນ ອອກພຸ້ນ ພໍດີໄດ້ສາມຮອບແລ້ວມື້ນີ້ກໍໄດ້. ໂອເຄ ທຸກຄົນ ເຮົາກະວິ່ງໄດ້ຄົບຮອບແລ້ວພີ່ນ້ອງເອີຍ ຕາມຄາດໝາຍເນາະ. ວິ່ງຮອບສາມຮອບ ສາມຮອບພໍດີ. ຄັນແມ່ນນັບກະຊິປະມານ ຍ່າງກ້າວອາດຊິ 300 ກ້າວນະ 300 ການກະດົກເທົ້າ ຈັງຫວະເຮົາວິ່ງ ຄືວ່າ 300 ພໍດີ 300 ເສດໆ ທີ່ເຮົາກະດົກເທົ້າ ເຮົາວິ່ງ ເຮົານັບຕາມຈັງຫວະເທົ້າຂຶ້ນເທົ້າລົງນີ້ 300 ບາດ 300 ຄັ້ງ ສາມຮອບ ຮອບລະ 300 ທຸກຄົນ ຄິດເບິ່ງ 300 ກ້າວທີ່ເຮົາວິ່ງ. ຖ້າເປັນກິໂລ ຈັກກິໂລທຸກຄົນ ສະເລ່ຍອອກຢູ່ບໍ່ເນາະ? ແຕ່ວ່າຕອນນີ້ກໍໄດ້ຫອບແລ້ວ ຮູ້ສຶກເມື່ອຍແລ້ວ. ຊິອອກກຳລັງກາຍໃຫ້ເປັນລົມ ຫຼືຊິອອກກຳລັງກາຍໃຫ້ແຂງແຮງ. ສຸດທ້າຍເຮົາກໍມາຈົບຢູ່ໝ່ອງນີ້ພີ່ນ້ອງ ຢູ່ໝ່ອງກ້ອນແຮ່ໃຫຍ່ນີ້ ກ້ອນແຮ່ໃຫຍ່ ເປັນກ້ອນຫີນນັ້ນແຫຼະ ແຕ່ວ່າແຮ່ທາດເພິ່ນເອົາມາຕັ້ງໂຊໃຫ້ແຂກທາງໄກທາງອື່ນເພິ່ນມາເຫັນແມ່ນຫຍັງເນາະ. ກ້ອນແຮ່ເດີທຸກຄົນເດີ. ມາຮອດນີ້ ບ່າວລອນໜຸ່ມລາວກະຂໍປິດທ້າຍດ້ວຍພາບກ້ອນແຮ່ກໍແລ້ວກັນເນາະທຸກຄົນເນາະ. ຖ້າວ່າ FC ຫຼືວ່າທ່ານຜູ້ຊົມທ່ານກາຍໄປກາຍມາເມືອງວິລະ ກໍຢ່າລືມເດີ ມາແວະຊົມ ຫຼືວ່າມາແວະເຊລຟີກັບກ້ອນແຮ່ທອງຄຳ ຫຼືວ່າກ້ອນແຮ່ທາດຊະນິດໜຶ່ງເນາະ. ເຖິງຫຼາຍຄົນກໍບໍ່ທັນໄດ້ເຫັນ ບາງຄົນກໍເຫັນ ບາງຄົນກໍຮູ້ແດ່ ບາງຄົນກໍໄດ້ມາເຊລຟີແລ້ວ. ແຕ່ສຳລັບຜູ້ບໍ່ທັນໄດ້ເຄີຍມາກໍເດີ ບ່າວລອນຂໍເຊີນຊວນເນາະ ຄັນໄດ້ມາເມືອງວິລະກໍຢ່າລືມມາແວະເຊລຟີຢູ່ໝ່ອງນີ້ເນາະ. ເປັນແລນມາກແຫ່ງໜຶ່ງຂອງເມືອງວິລະບູລີເນາະ. ຂໍອະນຸຍາດເອົາໂລໂກ້ຂ່າວ ຫຼືວ່າໂປຣໂມດເນາະ ເພື່ອເປັນການຄວາມບັນເທີງ ຫຼືວ່າເພື່ອເປັນສິ່ງຄວາມຮູ້ວ່າຊັ້ນຊະ. ຜູ້ເພິ່ນບໍ່ເຄີຍເຫັນເພິ່ນກໍຢາກເຫັນເນາະ. ແຕ່ຈຸດນີ້ກໍຈະເປັນສາລາ ເປັນສາລາກາງແປນ ເພິ່ນບໍ່ໄດ້ມີຫຼັງຄາ ແຕ່ມີດອກໝອກດອກໄມ້ ດອກແມ່ ເພິ່ນເປີດຮັບໃຊ້ມາຈັກແມ່ນຈັກປີກໍບໍ່ຮູ້ຂໍ້ມູນເນາະທຸກຄົນເນາະ. ເອົ້າ ບໍ່ຫຼາຍຢ່າຫ່າງ ຢູ່ດີມີແຮງສູ່ຄູ່ສູ່ຄົນເດີ. ສຳລັບຄລິບນີ້ບ່າວລອນກໍບໍ່ມີຫຍັງຫຼາຍເນາະ ມື້ນີ້ກໍມາອອກກຳລັງກາຍເນາະ ຟິດຮ່າງກາຍຊ່ວງນີ້ເນາະ. ຟິດຮ່າງກາຍໃຫ້ເຂັ້ມແຂງໄວ້ກ່ອນພີ່ນ້ອງເອີຍ. ເອົາ ຊີວິດແຈ່ມໃສ ອອກກຳລັງກາຍມື້ລະເລັກມື້ລະໜ້ອຍເນາະພີ່ນ້ອງເນາະ. ຕື່ນມາຂໍຢ່າມີແຕ່ຄວາມໂສກຄວາມເສົ້າ ຂໍໃຫ້ມີແຕ່ຄວາມສຸກສຳລານພີ່ນ້ອງເນາະ. ຕື່ນເຊົ້າມາຍິ້ມທີລະນິດ ຊີວິດສົດຊື່ນພຸ້ນ. ໂອເຄ ໄວ້ພົບກັນໃໝ່ຄລິບໜ້າ ບາຍບາຍ.